ທະນາຄານແຫ່ງ ສປປ ລາວ ປະກາດຫຼຸດດອກເບ້ຍພື້ນຖານ 0.5% ເຫຼືອ 8.5% ຈາກ 9% ຖືເປັນການເຄື່ອນໄຫວທີ່ສຳຄັນ ຫຼັງຈາກທີ່ທະນາຄານແຫ່ງ ສປປ ລາວ ໄດ້ປະຊຸມຄະນະກຳມະການນະໂຍບາຍເງິນຕາຄັ້ງທີ 4 ປະຈຳປີ 2025 ເມື່ອວັນທີ 20 ພະຈິກທີ່ຜ່ານມາ, ຊຶ່ງໄດ້ມີມະຕິສຳຄັນນັ້ນ ຄືການປັບຫຼຸດອັດຕາດອກເບ້ຍພື້ນຖານລົງ, ໂດຍໄດ້ຕົກລົງປັບຫຼຸດດອກເບ້ຍພື້ນຖານໄລຍະ 7 ວັນ ຈາກເດີມ 9% ຕໍ່ປີ ລົງມາເຫຼືອ 8.5% ຕໍ່ປີ, ຫຼຸດລົງ 0.5%. ໃນກອງປະຊຸມຍັງໄດ້ລາຍງານເຖິງການຈັດຕັ້ງປະຕິບັດນະໂຍບາຍທາງການເງິນ, ການຄຸ້ມຄອງໜີ້ສິນຕ່າງປະເທດ ແລະ ທິດທາງແຜນການໃນປີ 2026 ໄດ້ມີການລາຍງານວ່າ ເຖິງເສດຖະກິດໂລກຈະຊະລໍຕົວ ແລະ ເສດຖະກິດພາຍໃນຍັງບໍ່ເຂັ້ມແຂງ, ແຕ່ເຫັນວ່າອັດຕາເງິນເຟີ້ໄຕມາດທີ 4 ນີ້ ຄາດວ່າຈະຢູ່ໃນລະດັບຕ່ຳປະມານ 5%. ສະນັ້ນ, ເພື່ອຮັກສາສະຖຽນລະພາບທາງດ້ານເງິນຕາໃຫ້ໝັ້ນທ່ຽງ, ທະນາຄານແຫ່ງ ສປປ ລາວ ຈຶ່ງຜ່ອນຄາຍນະໂຍບາຍດອກເບ້ຍລົງ ແລະ ວາງທິດທາງປີ 2026 ໄວ້ດັ່ງນີ້: ຈະສືບຕໍ່ດຳເນີນນະໂຍບາຍເງິນຕາແບບປະສົມ, ສືບຕໍ່ອອກ ແລະ ຈຳໜ່າຍພັນທະບັດໄລຍະສັ້ນໃຫ້ສອດຄ່ອງຕາມສະພາບເສດຖະກິດຕົວຈິງ, ສືບຕໍ່ດຳເນີນນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ, ໂດຍສືບຕໍ່ຮັກສາຂອບອັດຕາແລກປ່ຽນຂອງທະນາຄານທຸລະກິດໃນລະດັບບວກລົບ 6.5%, ສືບຕໍ່ປະຕິບັດການລວມສູນບັນຊີເງິນຝາກຂອງລັດຖະບານ, ໂດຍມອບໃຫ້ກົມກ່ຽວຂ້ອງໃນການປະຕິບັດວຽກດັ່ງກ່າວໃຫ້ດີຂຶ້ນ, ພ້ອມທັງການແລກປ່ຽນຂໍ້ມູນ ແລະ ດຳເນີນນະໂຍບາຍການເງິນ, ເງິນຕາ ແລະ ມາດຕະການຄຸ້ມຄອງລາຄາສິນຄ້າໃຫ້ມີຄວາມຄ່ອງຕົວ. ທຸກທ່ານຄິດເຫັນແນວໃດ? ຄອມເມັນມາລົມກັນໄດ້. ທ້າຍນີ້ຂໍຝາກທຸກຄົນ ກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ເພື່ອບໍ່ພາດຂ່າວສານດີໆຈາກພວກເຮົາ Target Magazine.